ມັນບໍ່ມີເງິນເຂົ້າຟິດເນັດບໍ? ບໍ່ແມ່ນ. ມັນສະແຕັກອີ່ມໂພດຕຸ້ຍ ເພາະມັນເປັນກຳເລື່ອງກົດໝາຍ, ມັນເປັນບໍລິສັດທະນາຍຄວາມ ທີ່ປຶກສາທະນາຍຄວາມຂອງລັດຖະບານ. ພວກນີ້ກົດໝາຍຂອງມັນກົດໝາ. ມັນວ່າກຳກ່ຽວກັບຍຸຕິທຳ, ຂ້າພະເຈົ້າວ່າມັນບໍ່ແມ່ນຍຸຕິທຳ. ມັນບໍ່ມີຄວາມຍຸຕິທຳເລີຍ ໃນເມືອງລາວຫັ້ນນະ, ມີແຕ່ອຳນາດ, ມີແຕ່ພັກແຕ່ພວກ. ພວກທ່ານເຫັນຄັກແລ້ວເນາະ, ໄປເບິ່ງໂລດ ບັກຕີນາ ດວງສະຫວັນ. ຄວາມເວົ້າແບບນີ້ຂ້າພະເຈົ້າຮັບບໍ່ໄດ້ພີ່ນ້ອງ, ຮັບບໍ່ໄດ້. ນີ້ ເບິ່ງເອົາໂລດ ຄວາມຕຸ້ຍ ຄວາມສະແຕັກມັນນັ້ນ. ພວກມັນຢູ່ທາງກິນນັ້ນນະ. ເອົາເບິ່ງຕໍ່ໄປອີກ. ຄວາມເພິ່ງພໍໃຈຂອງມັນ ບໍ່ແມ່ນທຳມະດາໃດ໋ພີ່ນ້ອງເອີຍ. ນີ້ລະໂຕມັນຫັ້ນນະ. ຄວາມເວົ້າແບບນີ້ນະ ເວົ້າບໍ່ຮູ້ຈັກຄວາມ. ຮູ້ວ່າເພິ່ນຂາຍຊາດບ່ອນໃດລະ? ຄັນເພິ່ນໄດ້ຂາຍຈິງນີ້ ຂ້າພະເຈົ້າບໍ່ເວົ້າໃດ໋. ອັນນີ້ເພິ່ນບໍ່ໄດ້ຂາຍຫຍັງ. ນີ້ ເຈົ້າເບິ່ງດູພະເຈົ້າຊີວິດລາວ ເຈລະຈາກັບໂຮຈິມິນ ຕົກລົງປົງໃຈກັນ ຈະບໍ່ລຸກລານກັນ ຈັບມືຖືແຂນເຊັນສັນຍາ ເພິ່ນຫາທາງທຸກຢ່າງເພື່ອຫາທາງອອກໃຫ້ປະເທດ. ເຈົ້າຊີວິດລາວເດີນທາງໄປເພື່ອເຈລະຈາ ບໍ່ໄດ້ເປັນສັດຕູກັບໂຮຈິມິນ. ເຈົ້າຢາກປົດປ່ອຍຫວຽດນາມໃຕ້ ເຈົ້າປົດໂລດ ແຕ່ຢ່າມາກວນເມືອງລາວ. ເຈົ້າຊີວິດລາວເພິ່ນກໍໄປຂໍຮ້ອງ ເພິ່ນທຳໜ້າທີ່ເດີພີ່ນ້ອງເດີ. ມຶງເຫັນບໍ່ ບັກຕີນາ ດວງສະຫວັນ? ມຶງເຫັນບໍ່ ເຈົ້າຊີວິດລາວກັບໂຮຈິມິນເວົ້າກັນເນາະ ພີ່ນ້ອງ? ເອົາອີກ ຍັງມີຮູບຕໍ່ໄປ ພະເຈົ້າແຜ່ນດິນລາວເພິ່ນເຮັດໜ້າທີ່ນະ. ນີ້ ເພິ່ນເຮັດໜ້າທີ່ນະ ພະເຈົ້າແຜ່ນດິນລາວນະ ເພື່ອຄວາມຢູ່ລອດປອດໄພຈາກການລຸກລານຂອງຫວຽດນາມ. ເພິ່ນເຮັດທຸກຢ່າງ ນັດເຈລະຈາກັນ 1962 ນັດເຈລະຈາກັນຢູ່ເຊີເນວ ນັດເຈລະຈາກັນຢູ່ຫຼາຍບ່ອນ ໃຫ້ຫວຽດນາມເຄົາລົບສິດເອກະລາດຂອງປະເທດລາວ ຄວາມເປັນກາງຂອງລາວ. ພວກເຈົ້າຄືມາໃສ່ຮ້າຍປ້າຍສີແທ້? ພວກເຈົ້າບໍ່ໄດ້ຮູ້ຈັກຄວາມຈິງ. ເລື່ອງຄວາມຈິງພວກເຈົ້າບໍ່ເບິ່ງບໍ? ໄປເບິ່ງແມ້ ເຂົາບັນທຶກໄວ້ເບິດ. ມັນຕົວະບໍ່ໄດ້ດອກ ຕົວະບໍ່ໄດ້ດອກ. ນິໄສເສຍ ນິໄສຊູຊີ ນິໄສໝາ. ນີ້ ເພິ່ນໄປເຈລະຈາເພື່ອຄວາມຢູ່ລອດປອດໄພນະ. ເພິ່ນຂໍຮ້ອງໃຫ້ແກວຢຸດນະ. ເພິ່ນໄດ້ເສຍຊີວິດໄປແລ້ວ ຍ້ອນການກົດຂີ່ ຍ້ອນການທໍລະຍົດຂອງສຸພັນນະວົງ ຂອງສຸວັນນະພູມາ. ທີ່ຈິງແລ້ວພະອົງວ່າ ເພິ່ນໄປຫາເຄເນດີ ຂໍຄວາມຊ່ວຍເຫຼືອຈາກເຄເນດີ ໃຫ້ເຄເນດີເອົາທະຫານເຂົ້າມາປົກປ້ອງ. ສຸວັນນະພູມາຂັດໄວ້ ສຸພັນນະວົງຂັດໄວ້ ວ່ານ້ອງຊາຍເພິ່ນຢູ່ສອງແຂວງນັ້ນ ຖ້າເອົາອາເມລິກາມາ ຈະເປັນອັນຕະລາຍຕໍ່ສຸພັນນະວົງ. ເອົ້າ ບັກສຸພັນນະວົງມັນທໍລະຍົດ ບໍ່ໃຫ້ເອົາມາ. ນອກຈາກນັ້ນແລ້ວ ມັນຕັ້ງກອງທັບແກວຂຶ້ນມາຢູ່ໃນສອງແຂວງພາກເໜືອ ຢູ່ແຂວງຫົວພັນ ຜົ້ງສາລີ ຊຳເໜືອ ມັນຕັ້ງຂຶ້ນມາ. ອາເມລິກາກໍຮູ້ ເຫັນບໍ່ລະ? ນັ້ນລະ ແກວນີ້ແຫຼະຕົວດີນະ ໃສ່ຮ້າຍປ້າຍສີ ໄປຟັງມັນໂລດ. ມັນໂຄສະນາຊວນເຊື່ອ ອີປາກຈີກໂຄສົກຂອງກອງປະຊຸມພັກເພິ່ນ 3-4 ວັນນີ້ ມັນຊິເວົ້າວ່າ ພັກຂອງເຮົາ ສະແດງຂອງເຮົານີ້ ເອີ້ນ ອັນ ຍຶດອຳນາດມາໄດ້. ຍຶດອຳນາດມາໄດ້. ຟັງໄດ໋ ຟັງ ຂ້າພະເຈົ້າໄດ້ເຫັນກັບຕາເດີ. ແລ້ວມັນບອກວ່າຈັ່ງໃດ? ຕີຊະນະຜາບແພ້ສັດຕູທຸກແຫ່ງ ຈັກກະພັດທຸກ ມີແຕ່ໂຕໃຫຍ່ໆ ພ່າຍແພ້ໃຫ້ລາວເບິດ. ໂຕໃຫຍ່ໆໄດ໋ ຟັງເດ້ ໃຫ້ກັອບປີ້ແລ້ວເອົາໄປໃຫ້ອາເມລິກາຟັງເດີ. ຂ້າພະເຈົ້າວ່າທູດອາເມລິກາເຂົາກໍຟັງຢູ່ແລ້ວແຫຼະ ເຂົາຟັງຢູ່ແລ້ວແຫຼະ. ມຶງລະວັງໄວ້ອີ່ຕົວດີ ຢ່າໃຫ້ມີເວລາຄືອີຣານເດີ ອີຣານໃກ້ຊິໄປແລ້ວພີ່ນ້ອງ. ນີ້ ມັນແຕ່ງຄວາມເປິເປື້ອນ ໃສ່ຮ້າຍປ້າຍສີ. ແມ່ນແລ້ວ ບໍ່ອາຍປາກ ບໍ່ອາຍຄຳເລີຍແຫຼະພວກນີ້ນະ. ມັນເວົ້າອີກວ່າມັນສະຫຼາດສ່ອງໃສ ຟັງຄັກໆໄດ໋ ສະຫຼາດສ່ອງໃສ ສະຫຼາດສ່ອງໃສ. ຄົນລາວຕ້ອງໄດ້ໄປເປັນກຳມະກອນ ໄປເປັນແຮງງານຕ່ຳຢູ່ປະເທດໄທ ເປັນແສນເປັນລ້ານ. ຕັ້ງແຕ່ກ່ອນ ມັນວ່າພະອານາຈັກລາວບໍ່ໄດ້ຈະເລີນ ບໍ່ໄດ້ສ້າງຫຍັງ ມັນວ່າ ມີແຕ່ມັນສ້າງຂຶ້ນມາເບິດ. ມັນສ້າງ 1975 ນີ້ໄດ໋ ມີແຕ່ມັນໄດ້ສ້າງໄດ໋. ປະເທດລາວນີ້ແມ່ນມັນໄດ້ສ້າງມາໄດ໋. ນີ້ ມີແຕ່ມັນສ້າງ. ແລະສະໄໝກ່ອນ ການທີ່ວ່າຄົນລາວ ປະເທດລາວໃນໂລກ ແຕ່ປະເທດກໍບໍ່ໄດ້ມີມືຖື. ແຕ່ປານນັ້ນເມືອງລາວ ລົດເຕັມຖະໜົນວຽງຈັນ ຂ້າມທາງກໍຍາກ. ຂ້າພະເຈົ້າໄປຢູ່ວັດໄຕນ້ອຍ 1968 69 ຊິຂ້າມທາງນີ້ຕ້ອງໄດ້ລໍເດ້ ຕ້ອງມີຕຳຫຼວດເອົາຂ້າມເດ້ ຈັ່ງຂ້າມໄດ້ເດ້. ລົດຫຼາຍເດ້ ລົດມີລົດຟຽດ ລົດໂວກສະວາເກີນ ລົດເປີໂຊ ມີເບິດ ລອນສະລອຍກໍມີເບິດພີ່ນ້ອງ. ໃນເມືອງລາວມີເບິດທຸກຢ່າງ. ມີໄຟແດງບໍ່? ເລີ່ມມີໄຟແດງຫຼາຍບ່ອນເດ້. ເຂົາກຳລັງຊິເອົາມາຕິດຕັ້ງໃສ່ ທາງຂະຫຍາຍໄປໃສ ຊິມີໄຟແດງໄປຮອດຫັ້ນ. ລາວເຮົາກ້າວໜ້າບໍ່? ລາວເຮົາທັນສະໄໝບໍ່? ເລີ່ມທັນສະໄໝ ກຳລັງສ້າງ ກຳລັງສາພີ່ນ້ອງ. ໂຮງຮຽນເຕັກນິກປາກປ່າສັກ ເຢຍລະມັນມາສະໜັບສະໜູນ ມີຫ້ອງແລັບ ມີຫ້ອງຄົ້ນຄວ້າ ມີການອົບຮົມ ມີການສ້າງຄົນໃຫ້ມີຄວາມຮູ້ຄວາມຫຼັກ ເປັນນາຍຊ່າງ ຊ່າງກຶງ ຊ່າງກົນຈັກ ມີເບິດ. ໂຮງຮຽນລີເຊ ເຮົາຮ້ອງວ່າ ປະເທດການາດາເຂົາຮ້ອງວ່າ école secondaire ຝຣັ່ງເສດຮ້ອງວ່າ lycée ແມ່ນ collège ນັ້ນແຫຼະ lycée ກໍໄດ້. ຈົບຈາກ collège ວຽງຈັນແລ້ວ ໄປຕໍ່ຝຣັ່ງເສດໄດ້ເລີຍ. ຈົບບັກແລ້ວໄປຕໍ່ໄດ້ເລີຍ ໄປຕໍ່ université ຝຣັ່ງເສດໄດ້ເລີຍ. ຄວາມຮູ້ທຽບເທົ່າ ບາງເທື່ອເກັ່ງກວ່າຮອດຄົນຝຣັ່ງ ຄົນລາວນີ້ໄດ໋. ຈົບຈາກບັກແລ້ວ ປາກພາສາຝຣັ່ງເສດໄດ້ ປາກພາສາອັງກິດໄດ້ ເກັ່ງບໍ່ຄົນລາວສະໄໝນັ້ນ? ຂອບໃຈພະອານາຈັກລາວ. ລຸງນີ້ຈົບຕັ້ງແຕ່ ມ.3 ຈົບ ມ.3 ປານນັ້ນກໍຍັງສ່ຳນີ້ ແລ້ວມາຮຽນຕໍ່ຢູ່ນີ້ຈັ່ງໄດ້ດິບໂລມຢູ່ນີ້. ມາຮຽນຕອນເຖົ້າ ໄປເອົາກວກກາງຄືນ ຈັ່ງໄດ້ secondaire 5 ຈັ່ງຈົບດິບໂລມນະ ກໍຍັງໄດ້ສ່ຳນີ້. ພີ່ນ້ອງ ຂອບໃຈນຳພະອານາຈັກລາວ ແຕ່ກ່ອນການສຶກສາມີຄວາມຮູ້ ດຽວນີ້ຈົບມັດທະຍົມ ຈົບອຸດົມ ປາກພາສາບໍ່ໄດ້. ເດັກນ້ອຍໂລເລ ເດັກນ້ອຍເສຍນິໄສ ເດັກນ້ອຍກະລີກະລາດ ກິນເຫຼົ້າເມົາຢາ ກິນເບຍ ຫົວເທົ່າໂປ້ມື ກິນເບຍ ກິນຢາເສບຕິດ. ເດັກນ້ອຍລາວຄູ່ມື້ນີ້ ຜູ້ຍິງ 14 15 ປີ ຕຽມພ້ອມທີ່ຈະຂາຍໂຕໃຫ້ຕ່າງປະເທດ. ອອກຢູທູບ ຕິດຕໍ່ຜູ້ບ່າວໄທ ຕິດຕໍ່ຜູ້ບ່າວຈີນ ມີແຕ່ຊິໄປເອົາຜູ້ບ່າວຈີນ ຜູ້ບ່າວໄທ ຜູ້ບ່າວເຈັກ ຜູ້ບ່າວແກວ ຫຼືວ່າຜົວເຖົ້າຕ່າງປະເທດ. ຂໍໂທດນຳເດີລູກຫຼານເດີ ເວົ້າຄວາມຈິງພວກເຈົ້າຊິບໍ່ມັກ ຂໍໂທດນຳເດີ. ລຸງເວົ້າຄວາມຈິງເກີນໄປ ອາດຈະຕຳອົກຕຳໃຈບ່ອນໃດກໍຂໍໂທດຂໍອະໄພນຳເດີ. ເວົ້າຕາມຄວາມຈິງ ຖ້າເລື່ອງມັນບໍ່ຈິງນະ ແຕ່ກ່ອນເຂົາບໍ່ເອົາດອກຜົວເຖົ້ານີ້ນະ. ດຽວນີ້ 80 ປີ ຜູ້ສາວ 15 ກໍຍັງເອົາ. ເປັນຫຍັງຈັ່ງເອົາ? ພວກເຈົ້າຕ້ອງຄິດ ມີຜູ້ໃດຢາກໄດ້ຜົວເຖົ້າ 80 ປີ? ແມ່ນຄວາມຮັກບໍ່ ລຸງໂພ? ຂ້າພະເຈົ້ານີ້ນະ ເມືອເມືອງລາວນີ້ນະ ຢາກໄດ້ແມ່ຍິງນ້ອຍອາຍຸຈັກປີ? ຫຼານຂ້າພະເຈົ້າເວົ້າຈັ່ງຊີ້ໃດ໋. ອີ່ພໍ່ເຖົ້າ ເຈົ້າຢາກໄດ້ຈັກປີ ອັນເມຍຫັ້ນນະ? ເຈົ້າຊິເອົາຈັກຄົນວ່າຊັ້ນ? ໂອ້ຍ ພໍ່ເຖົ້າຢ້ານໃດ໋. ໜ້າຕາຍັງໜຸ່ມຄືພໍ່ເຖົ້ານີ້ນະ. ເຈົ້າຊິເອົາຈັກຄົນວ່າຊັ້ນ? ນີ້ ອັນນີ້ເວົ້າຄວາມຈິງພີ່ນ້ອງ, ບໍ່ແມ່ນເວົ້າເພື່ອປະຊົດປະຊັນໃດ໋, ເວົ້າຄວາມຈິງ. ເວົ້າຄວາມຈິງ. ນີ້ແຫຼະ ແລ້ວມັນບໍ່ເຄີຍມີບໍ ນິໄສຄົນລາວແບບນີ້ແຕ່ກ່ອນ? ແຕ່ກ່ອນນະ ເດັກນ້ອຍ 11 12 ປີນີ້ ໂອ້ຍ ເຂົາຮັກເນື້ອສະຫງວນຕົວ. 18 ໝູ່ຂ້າພະເຈົ້າຮຽນລີເຊນຳກັນນີ້ນະ 18 ປີ ແຟນຂ້າພະເຈົ້າຕອນມີອາຍຸ 18 ປີ ຂ້າພະເຈົ້າໄດ້ 18 ປີ ຊິຈັບແຂນກັນກໍຍັງອາຍ ບໍ່ກ້າຈັບໃດ໋. ຫຼັບຕາໝູ່ຈັ່ງຂໍບາຍມືຈັກໜ່ອຍແດ່ ໄດ້ແຕ່ບາຍມືໜ້ອຍໜຶ່ງ ແຟນຂ້າພະເຈົ້ານັ້ນ ບາຍມືໜ້ອຍໜຶ່ງ. ຂະໜາດໝູ່ອັດປະຕູໃຫ້ຍັງບາຍມືໜ້ອຍໜຶ່ງ ບໍ່ກ້າເຮັດຫຍັງດອກ. ມີມາລະຍາດ ຜູ້ສາວກໍມີມາລະຍາດ ຜູ້ບ່າວກໍມີມາລະຍາດ ບໍ່ໄດ້ລ່ວງເກີນບ່ອນໃດ. ເຫັນບໍ່? ບໍ່ແມ່ນໄປກິນເຫຼົ້າເມົາຢາ, ບໍ່ແມ່ນໄປເຂົ້າບົມເຂົ້າບາ, ບໍ່ມີນັກຮຽນນັ້ນ. ແມ່ນບໍ່ສອນ? ຂຽນຕົວໜັງສືກໍບໍ່ຖືກຢູ່ແລ້ວ. ດຽວນີ້ຂ້ອຍກໍລະລືມນຳເຂົາ, ຂຽນແບບເກົ່າເຂົາອ່ານບໍ່ໄດ້ເດ້, ຕ້ອງອ່ານ ຕ້ອງຂຽນນຳເຂົາເດ້. ຂ້ອຍກໍເປັນບ້າໄປນຳເຂົາ, ຂຽນນຳເຂົາດຽວນີ້ນະ. ຍຸຕິທຳ ຍຸຕິທຳແຕ່ກ່ອນຫັ້ນນະ, ທຳແຕ່ກ່ອນນະແມ່ນໂຕ ທ ໄມ້ກັງ, ໂຕ ມ ແມ່ນທຳ. ຍຸຕິທຳ. ຄູ່ມື້ນີ້ແມ່ນທຳ ສະຫຼະອຳ ທໍ ທຳ, ທຳຕີນທຳນັ້ນນະ. ໃຫ້ຄິດເອົາ ມັນຂຽນນະ, ກໍໄດ້ຂຽນຄືມັນ ມັນຈັ່ງອ່ານໄດ້. ເຮົາຊິເຂົ້າຫາມັນ ຕ້ອງຂຽນຄືມັນ. ແມ່ນບໍ່ ອາມິໂກ? ບາດນີ້ ຄັນຂຽນເມຍ ຕັ້ງແຕ່ກ່ອນ ສະຫຼະເອ ໂຕ ມ ໄມ້ກັງ ໂຕ ຍ ເຂົາຮ້ອງວ່າເມຍ. ຄັນສະຫຼະຕໍ່ໄປແມ່ນເມຍ ເມຍ ເມຍ. ດຽວນີ້ ສະຫຼະເອ ໂຕ ມ ໂຕ ຍ ເມ. ເອົາເມ ເອົາລູກເອົາເມ ພາສາຜູ້ໄທເດີ ເອົາລູກເອົາເມ. ເສ ເບ ເບລາວ. ຜູ້ໄທເວົ້າວ່າເບລາວ ມັນກໍຂຽນເບລາວ. ບໍ່ແມ່ນເບຍເດ້ ແມ່ນເບລາວ. ຮະ? ໄທເຂົາອ່ານວ່າເບີຍລາວ ໄທ ຫຼືວ່າເຂີຍລາວ. ໂອ້ຍເນາະ ໂລກແຕກຊະເດີສູເດີ. ກໍມາຕົກຕ່ຳ ໂລກແຕກຄູ່ມື້ນີ້. ອັນລະ ເມຍຂຽນແບບນັ້ນລະ. ເອຍ ເອຍ ເອື້ອ ເອື້ອ ເຫັນບໍ່? ຄັນເອຍ ເຂົາໃສ່ສະຫຼະອະຕໍ່ໄປ ເຂົາຮ້ອງເມຍ ເປຍ ເຫັນບໍ່? ເຄຍ ອັນນັ້ນລະ ເຂີຍລາວນັ້ນ. ບັດໃສ່ຕົວ ບ ກໍເບີລາວ ເບີລາວ ເບລາວນັ້ນແຫຼະ. ໄທບໍ່ອ່ານເບີຍລາວນັ້ນ. ນີ້ ເທົ່ານີ້ ວ່າເຮົາຕົກຕ່ຳ ວ່າເຮົາເສຍ. ຕັ້ງແຕ່ກ່ອນ ລັດຖະບານເພິ່ນກໍຂຽນ ລັດຖະບານ ລັດ ຕົວ ລ ໄມ້ກັງ ຕົວ ດ ລັດ. ທະບານເພິ່ນກໍໃສ່ຕົວ ທ ສະຫຼະອະ, ບານເພິ່ນກໍໃສ່ ບ ອາ ເບ ນ ລັດຖະບານ. ແຕ່ສະໄໝກ່ອນຂຽນ ລັດຖະບານ ຕົວ ຣ ໄມ້ກັງ ຕົວ ຖ ບານ ລັດຖະບານ ບ ອາ ນ ລັດຖະບານ. ດຽວນີ້ຕ້ອງໄດ້ຂຽນຄືມັນ, ຂຽນຄືພວກຄວາຍຂຽນ, ມັນຈຶ່ງອ່ານໄດ້, ຄັນຊັ້ນມັນອ່ານບໍ່ໄດ້. ໄທເກີຍ ທ່ານໄທກິນເບລະເຂີຍລາວ. ນີ້ແຫຼະພີ່ນ້ອງ.